ສາກດຣາມາທີ່ເກີດຂຶ້ນວ່າ ແມ່ໂພສລົງເນາະ ລູກ 13 ປີ ມີແຕ່ນອນເບິ່ງໂທລະສັບ ເອີ້ນເຮັດຫຍັງກໍບໍ່ເຮັດ ເວົ້າອີ່ຫຍັງກໍບໍ່ຕອບເນາະ ບອກເຮັດຫຍັງກໍບໍ່ເຮັດ ປະມານນີ້ນະ ໄປໂຮງຮຽນມາກໍມານອນ ເຈົ້າ ເລື່ອງນີ້ຄືຂ້ອຍບໍ່ເວົ້າກໍບໍ່ແລ້ວ ຂ້ອຍຢາກເວົ້າເນາະ ຖ້າໃຜບໍ່ມີລູກ ແລ້ວກໍລູກຜູ້ໃດທີ່ວ່າຈັກຄວາມ ແລ້ວກໍແລ້ວໄປເນາະ ສຸເຈົ້າ ແລ້ວກໍຊິບໍ່ເຂົ້າໃຈຄວາມຮູ້ສຶກແບບນີ້ ແຕ່ຖ້າໃຜມີລູກ ແລ້ວລູກຕິດໂທລະສັບ ໜຶ່ງ ຂີ້ຄ້ານ ສອງ ບອກແລ້ວອຶ້ງ ສາມ ຢ່າວ່າລູກເພິ່ນລູກໂຕເດີ ມັນຢາກຫຶນຢາກຮ້າຍອີ່ຫຼີເດ້ສຸເຈົ້າ ຂ້ອຍກໍຫຶນເດ້ຂ້ອຍ ເພາະວ່າຫຍັງ ເພາະວ່າເຮົານະເປັນແມ່ຜູ້ໜຶ່ງ ແລ້ວເຮົາກໍມີລູກ ປະມານນີ້ແຫຼະສຸເຈົ້າ ກໍເລີຍມາເບິ່ງຄລິບລາວກໍສົມວ່າລາວຢາກຮ້າຍອີ່ຫຼີ ແຕ່ວ່າຖາມວ່າສົມຄວນບໍ່ທີ່ວ່າລາວໂພສລົງເຟສ ລົງອີ່ຫຍັງໂຊຊຽວ ລົງອີ່ຫຍັງກໍແລ້ວແຕ່ຫັ້ນນະ ກໍບໍ່ສົມຄວນປານໃດດອກ ແຕ່ວ່າລາວຄືຊິເຫຼືອໃຈ ລາວຄືຊິຢາກຮ້າຍ ລາວຄືຊິລະບາຍນຳຜູ້ໃດຜູ້ໜຶ່ງກໍຄືຊິບໍ່ແລ້ວວ່າຊີ້ຊະ ຄືຊິບໍ່ຊ່ວງໃຈຂອງລາວວ່າຊີ້ຊະ ລາວກໍເລີຍເຮັດຈັ່ງຊັ້ນ ອັນມາທຽບໃສ່ສະໄໝແຕ່ກີ້ກັບສະໄໝດຽວນີ້ເນາະສຸເຈົ້າ ສະໄໝແຕ່ກີ້ນີ້ ຄາວຂ້ອຍຍັງນ້ອຍຫັ້ນນະ 6-7 ປີ ຄືເຮົາຫັ້ນພາກັນ ອັນລ້າງຖ້ວຍລ້າງບ່ວງ ຍ້ອນໄປນີ້ຂ້ອຍກໍ 30 ປາຍປີແລ້ວເນາະ ລ້າງຖ້ວຍລ້າງບ່ວງ ປັດເຮືອນຊ່ອຍແມ່ຕອນເຊົ້າຕອນແລງເນາະ ຕອນແລງ 4 ໂມງຫັ້ນນະ ຂ້ອຍຊິໄປຫຼິ້ນແຈໃດກໍແລ້ວແຕ່ 4 ໂມງຂ້ອຍມາເຮັດວຽກເຮືອນ ແລ້ວຂ້ອຍກໍໄປຕໍ່ສຸເຈົ້າ ແລ້ວເດັກນ້ອຍຄູ່ມື້ນະ ຄືມັນບໍ່ເຮັດສຸເຈົ້າ ຄັນຄືລູກຂ້ອຍຫັ້ນ ຂ້ອຍບອກນະເຮັດ ປັດກໍພໍປານນັ້ນແຫຼະສຸເຈົ້າ ຈັກຊິວ່າຈັ່ງໃດ ປັດບອກເຮັດ ຄັນບໍ່ບອກກໍບໍ່ເຮັດ ແລ້ວເຮົາອັນນີ້ຍັງຢາກຮ້າຍ ແຕ່ວ່າເລື່ອງຢາກຮ້າຍ ບາງເທື່ອເຮົາກໍຮ້າຍເນາະ ຮ້າຍຫຼາຍກໍບໍ່ໄດ້ສຸເຈົ້າ ເຮົາກໍເປັນແມ່ລ້ຽງວ່າຊີ້ຊະ ແຕ່ເພິ່ນກໍບໍ່ໄດ້ຢູ່ນຳເຮົາດອກ ເພິ່ນທ່ຽວໄປທ່ຽວມາ ແລະພາສາອີສັງເຂົາເຈົ້າຫັ້ນນະ ແມ່ແທ້ໆ ແມ່ເກີດມາ ເຂົາເຈົ້າຍັງຢາກຮ້າຍ ຄັນວ່າຄວາມວ່າຂີ້ຄ້ານຢາກຮ້າຍ ຄັນລູກຟັງຄວາມພໍ່ແມ່ແດ່ນີ້ ບອກໂລດວ່າໄດ້ດັບໄດ້ດີເນາະ ເປັນຫຍັງຈຶ່ງວ່າໄດ້ດັບໄດ້ດີ ໃຫຍ່ມາເຈົ້າມີລະບຽບ ເຈົ້າຕົກທຸກໄດ້ຍາກ ເຈົ້າໄປເພິ່ງພາອາໄສຢູ່ເຮືອນພີ່ເຮືອນນ້ອງ ເຮົາແນມບໍ່ເຫັນ ເຮົາຊິມີລະບຽບໃນໂຕເອງເນາະ ຊິຈັກເຮັດນັ້ນເຮັດນີ້ຊ່ອຍໝູ່ ໝູ່ກໍຮັກ ແຕ່ວ່າ ແລ້ວຖ້າເຈົ້າໄດ້ລູກໄດ້ຜົວ ໄປຢູ່ເຮືອນລູກເຮືອນຜົວ ຖ້າເປັນຜູ້ຍິງເນາະ ເຈົ້າຈັກເຮັດວຽກເຮືອນວຽກຊານ ມັດມ້ຽນອັນນັ້ນອັນນີ້ ຍ່າກໍຮັກ ແຕ່ວ່າເນາະສຸເຈົ້າ ຫຼືວ່າຊິຢູ່ແຕ່ສອງຜົວເມຍກໍແລ້ວແຕ່ ຢ່າວ່າແຕ່ຜົວກໍຮັກຄືກັນເນາະ ຄັນວ່າເຈົ້າບໍ່ແອບແຕ່ນ້ອຍຫັ້ນແລ້ວໂລດສຸເຈົ້າ ບໍ່ຈັກມ້ຽນເຮືອນມ້ຽນຊານ ບໍ່ຈັກເຮັດອັນນັ້ນອັນນີ້ ໂອ້ຍ ແລ້ວຜູ້ຍິງເຮົາ ກະມັນຕ້ອງຮູ້ວ່າຊີ້ຊະ ບໍ່ວ່າຜູ້ຍິງຫຼືຜູ້ຊາຍມັນຕ້ອງຮູ້ ຖ້າເປັນລູກຜູ້ຊາຍເຮັດໄດ້ຄືຜູ້ຍິງແຮ່ງດີເນາະ ໜຶ້ງເຂົ້າເປົ່າໄຟຄືກັນນີ້ແຫຼະ ລູກເຮືອນໃດທີ່ບໍ່ມີຜູ້ຍິງຄືເຮືອນຂ້ອຍນີ້ ລູກຂ້ອຍເອງເກີດເອງນີ້ ຜູ້ຊາຍສອງຄົນນີ້ ຂ້ອຍຍັງບໍ່ຮູ້ວ່າຊິບອກເຂົາ ເຂົາຊິເຮັດຫຼືບໍ່ເນາະ ຍັງລຸ້ນໆສ່ຽງໆໄປຊີ້ແຫຼະ ຕາມດວງຊະຕາ ຖ້າຜູ້ຊາຍເຮັດວຽກເຮືອນໄດ້ ຄືແບບເວລາມີຄອບມີຄົວ ເຂົາກໍຊິຈັກແບ່ງເບົາພາລະລູກເມຍໄດ້ສຸເຈົ້າ ເວລາມີລູກເຕົ້າເຂົ້າອ່ອນ ແລ້ວລູກນະບໍ່ເຂົ້າໃຈພໍ່ແມ່ເນາະ ອັນສະໄໝຍັງນ້ອຍຫັ້ນນະ ເວົ້າຄວາມຊື່ ອັນນ່າ 10 11 12 ປີນະ ຈັກຫາເງິນໃຊ້ໄດ້ສຸເຈົ້າ ຈັກໄປຂາຍໝາກກອກໝາກກ້ວຍໄດ້ ຂ້ອຍຍັງນ້ອຍເດີ ຈີ່ກ້ວຍຂາຍອັນນັ້ນອັນນີ້ ແລ້ວສະໄໝຄູ່ມື້ກໍມີເດັກນ້ອຍທີ່ມັນສະແຫວງຫາ ມັນມີ ແຕ່ວ່າມັນສ່ວນໜ້ອຍ ສ່ວນຫຼາຍລະແມ່ນບໍ່ສະແຫວງ ອາໄສພໍ່ແມ່ເນາະ ອາໄສພໍ່ແມ່ເປັນທີ່ເພິ່ງ ບັດໃຫຍ່ມານີ້ ໂອ້ຍ ໂຄດລຳບາກ ຂະໜາດວ່າເຮົາເຮັດມາຕັ້ງແຕ່ນ້ອຍ ໃຫຍ່ມາກໍຍັງລຳບາກຄືເກົ່າ ແຕ່ຄັນຂ້ອຍແມ່ນລາວນີ້ ຂ້ອຍຊິອັນນັ້ນ ຍຶດໂທລະສັບໄວ້ໂລດ ລູກຊິຄິດຈັ່ງໃດກໍແລ້ວແຕ່ ຂ້ອຍຊິຍຶດມ້ຽນ ແລ້ວກະອັນ ຖ້າລູກໄປໂຮງຮຽນ ຂ້ອຍຊິບໍ່ເອົາເງິນໃຫ້ ຖ້າວ່າເພິ່ນຢາກໄດ້ເງິນ ກໍຄືເພິ່ນຕ້ອງເຮັດວຽກເຮືອນ ເພິ່ນຕ້ອງຊ່ອຍ ຈາກໂທລະສັບ ແບບວ່າເຮົາກໍໃສ່ກົດລະບຽບຈັກໜ້ອຍເນາະ ຄັນບໍ່ເຮັດກໍຄືບໍ່ໃຫ້ໃນສິ່ງທີ່ເຂົາຕ້ອງການວ່າຊີ້ຊະ ຄັນເຂົາເຮັດກໍຄືເຮົາຈະມີລາງວັນໃຫ້ ປະມານນີ້ຫັ້ນນະ ກະບໍ່ຮູ້ວ່າລາວໃຊ້ມາດຕະການນີ້ແລ້ວຫຼືບໍ່ເນາະ ແຕ່ຄັນແມ່ນຂ້ອຍ ຂ້ອຍໃຊ້ມາດຕະການນີ້ໂລດໃດ໋ ຢ່າວ່າໄດ້ວ່າ 18 ປີລົງມາ ຍັງມີສິດທິເດັກ ເຮົາກໍບໍ່ໄດ້ຕີໄດ້ຂ້າໄດ້ຟັນດອກ ແຕ່ວ່າແຄ່ສອນລູກ ໃຫ້ລູກຈັກເປັນຄົນດີ ໃຫ້ລູກຈັກທຳມາຫາກິນຊ່ອຍພໍ່ຊ່ອຍແມ່ ບໍ່ຈັກເຮັດຫຍັງກໍຈັກເຮັດວຽກເຮືອນວຽກຊານ ກໍດີເນາະ ເຈົ້າ.